ພໍເພິ່ງໄດ້ ເພາະວ່າເງິນເຂົາໃຫ້ໄປເຮັດແນວນັ້ນເດ້. ເຂົາໃຫ້ໄປຄຸມແຕ່ພວກອົບພະຍົບ, ເຂົາໃຫ້ໄປລ້ຽງພວກອົບພະຍົບ, ເຂົາໃຫ້ໄປເບິ່ງນັ້ນ. ດຽວນີ້ UN ເຮັດຫຍັງດຽວນີ້ນະ? ເດີ UN ໄປຊ່ອຍຜະເດັດການ, UN ໄປຊ່ອຍເບື້ອງທີ່ເປັນຕໍ່ຕ້ານຜູ້ເຈົ້າຂອງໃຫ້ເງິນເດ້. ຂ້າພະເຈົ້າວ່າ UN ໃນຕອນນີ້ໝົດລິດແລ້ວ ໝົດນ້ຳຢາແລ້ວໄດ໋ ບາດນີ້ນະ. UN ບໍ່ແມ່ນຄົນເກົ່າແລ້ວໄດ໋, ປ່ຽນໄປຄົນໃໝ່ແລ້ວໄດ໋, ຕົກຢູ່ໃນມືຂອງຈີນ ຂອງອັນນັ້ນໄປແລ້ວໄດ໋. ອຳນາດຫັ້ນນະ ມັນອຽງໄປ influenceur ນະ, ມັນປ່ຽນໄປແລ້ວ. ກົດໝາຍ UN ມັນບໍ່ມີແລ້ວ ຄູ່ມື້ນີ້ນະເດີ. ຫຼັງຈາກ 1974 ອາເມລິກາເອງເປັນຜູ້ຕັ້ງ UN ສານສະຫະປະຊາຊາດ, ຕັ້ງແຕ່ດຽວນີ້ແມ່ນໃຜເປັນຜູ້ລະເມີດ? ໃຜວ່າອາເມລິກາຕັ້ງ UN 1974? UN ມາເກີດກ່ອນນັ້ນເດີ, ພຸ້ນ ເກີດແຕ່ສະໄໝສົງຄາມໂລກຄັ້ງທີ 2 ພຸ້ນເດີ UN ນັ້ນນະ. ບໍ່ໄດ້ເກີດແຕ່ຕອນນີ້ໄດ໋, ເກີດແຕ່ດົນແລ້ວ. ສະພາກາແດງບໍ UN ບໍ ເຂົາເກີດຂຶ້ນມາເພື່ອຊ່ອຍເຫດການໃດເຫດການໜຶ່ງຫັ້ນແຫຼະ, ເພື່ອຊິແກ້ໄຂບັນຫາຄວາມຂັດແຍ່ງນັ້ນແຫຼະ. ແລ້ວເຈົ້າຄິດວ່າອາເມລິກາລະເມີດ UN ຫວາຄູ່ມື້ນີ້? ເຈົ້າຄິດວ່າອາເມລິກາລະເມີດ UN ບໍ? ເຈົ້າບໍ່ໄປເບິ່ງບໍ ອັນເລີ່ມຕົ້ນວ່າຂະເໝນແດງຂ້າຄົນ 3 ລ້ານຄົນຫັ້ນນະ? ແມ່ນໃຜຢູ່ເບື້ອງຫຼັງຂະເໝນແດງບາດນີ້? ເອົ້າ ໄປເບິ່ງເອົາ. ໃນປະເທດຢູໂຣບ ຄົນຕາຍຫຼວງຫຼາຍໄພມາກ ຈົນແຕກ ຈົນມັນເບື່ອຕາຍ ເບື່ອເຈັບ ເບື່ອເປັນ ເບື່ອຄວາມກົດຂີ່ຂົ່ມເຫງ ແລະ ແບັກຫຼອກແບັກແຫຼ່ງ ອັນຄອມມິວນິດທັງຫຼາຍນະ ລົ້ມສະຫຼາຍໄປເບິດແລ້ວ. ມາດຽວນີ້ UN ໃກ້ຊິໝົດແລ້ວ, ໃກ້ຊິໝົດບົດບາດ ເພາະອາເມລິກາຖອນອອກເບິດແລ້ວ. ຂ້າພະເຈົ້າວ່າອາເມລິກາຊິຖອນ, ດີບໍ່ດີເຂົາຊິຍຸບເບິດ ໃນອັນນິວຢອກຫັ້ນແຫຼະ. ເຂົາຊິຍຸບເບິດ ຄັນມັນເປັນແບບນີ້ນະ, ເພາະວ່າມັນບໍ່ໄດ້ມີປະໂຫຍດຫຍັງ. ມັນເກືອບຊິບໍ່ມີປະໂຫຍດຫຍັງວ່າຊັ້ນໄປ. ມັນບໍ່ຄືແຕ່ກ່ອນແລ້ວ, ມັນປ່ຽນໄປແລ້ວ. ຈີນເຂົ້າມາຄອບງຳເບິດແລ້ວ. ໃນເອເຊຍນີ້ຈີນຊິຄອບງຳເບິດເປົ້າໝາຍຂອງມັນ. ນັ້ນແຫຼະ UN ເຂົ້າຂ້າງຄົນຜິດໃນຕອນນີ້, ບໍ່ຢືນຢູ່ໃນຫຼັກການແລ້ວ. ຖືກຕ້ອງ ນ້ອງທະນາພອນ. ມີຄອມມິວນິດນັ່ງຄຸມຢູ່ໃນ UN ຫັ້ນ, ຈີນ, ເບຍໂຣຫ້ອງການໃດໃຫຍ່ໆ ໄປນັ່ງຢູ່ຫັ້ນເບິດ. ເອົາເງິນຊື້ເຂົ້າໄປ, ປ້ອນເງິນເຂົ້າໄປ, ໃຫ້ເງິນຫຼາຍໆ, ໜ້າທີ່ກໍຊື້, ຕຳແໜ່ງກໍຊື້, ຊື້ເອົາ. ແລ້ວພວກໄປໂຫວດເອົາກັນແມ່ນພວກປະເທດຫຍັງ? ປະເທດລາວ, ປະເທດຂະເໝນ, ປະເທດຫວຽດນາມ ຈັ່ງຊີ້ແຫຼະ. ພວກຄອມມິວນິດທັງຫຼາຍນັ້ນລະໂຫວດເອົາໃຫ້ກັນໄປໜ້າຫັ້ນນະ. ອາເມລິກາເຂົາເຫັນຈັ່ງຊີ້ແລ້ວ, ເຂົາບໍ່ໄດ້ເຫັນຈຸດຢືນຂອງເຈົ້າແລ້ວ. ເຂົາຊິເສຍເງິນເຈົ້າໃຫ້ເຈົ້າໄປເຮັດຫຍັງລະ? ເຂົາຊິສະໜັບສະໜູນເຈົ້າໄປເຮັດຫຍັງ? ທຸກສິ່ງທຸກຢ່າງເຈົ້າຕໍ່ຕ້ານເຂົາແລ້ວ. ແລ້ວໃຫ້ຄິດເບິ່ງວ່າ ຢູໂຣບລົງໂທດແຊງຊັນຣັດເຊຍ ກ່ອນສົງຄາມໂລກຄັ້ງທີ 2 ພຸ້ນແມ່ນບໍ່? ໜຶ່ງ ໃຫ້ຄິດເອົາ. ສັນນິບາດນານາຊາດແມ່ນແລ້ວ. ດັ່ງນັ້ນ ໃນເມື່ອເປັນຈັ່ງຊັ້ນແລ້ວ ພີ່ນ້ອງ, ທຸກມື້ນີ້ມາເວົ້າເລື່ອງກົດໝາຍ, ຂ້າພະເຈົ້າບໍ່ໄດ້ເວົ້າເລື່ອງ UN ມື້ນີ້, ຊິມາເວົ້າເລື່ອງກົດໝາຍເນາະ, ລະບຽບໂລກ, ລະບຽບໂລກອັນໃດຖືກອັນໃດຜິດນະ. ແມ່ນມີຈີນ ມີຣັດເຊຍຢູ່ໃນ UN ນັ້ນແຫຼະ, ພວກນັ້ນແຫຼະ ແລະ ພວກຄົນຕ່າງປະເທດກໍແມ່ນຄົນຝ່າຍຊ້າຍ. ຝ່າຍຊ້າຍໝາຍຄວາມວ່າພວກທີ່ເປັນຄອມມິວນິດ, ຄອມມິວນິດສາກົນຫັ້ນນະ ນັ່ງຢູ່ຫັ້ນເບິດ. ຂ້າພະເຈົ້າກໍໄປ UN ໄປກັບນາຍພົນວັງປາວ ໄປກັບພວກອັນນັ້ນ ໄປຍື່ນເອກະສານ ໄປຍື່ນເລື່ອງກົດໝາຍນີ້ນະ, ຄຳຕອບບໍ່ມີຫຍັງເບິດ. ເຮົາໄປຍື່ນວ່າເຂົາຂ້າຄົນລາວ, ເຂົາລະເມີດສັນຍາ, ບໍ່ໄດ້ຫຍັງເບິດ. ລາວຈ້ວງມັນ ພວກຢູຮູ້ບໍ່ ບັກທາຊານທຣຳ ຈັງໂກລໍ ໃຊ້ອິດທິພົນ. ກໍເວົ້າໄປ, ເຈົ້າກໍເວົ້າໄປ, ເຈົ້າຂຽນຜູ້ດຽວ ເຈົ້າເດີ ເຈົ້າຂຽນເວົ້າໄປ. ເຈົ້າຢາກຕ້ານຕາທຳ ເຈົ້າກໍຕ້ານໄປ. ແຕ່ຂ້ອຍວ່າຂ້ອຍຂອບໃຈອີຕາທຳສຳລັບຂ້ອຍ. ຂ້ອຍຢາກໃຫ້ມັນລາກຄໍບັກທອງລຸນ ລາກຄໍບັກສອນໄຊລົງມາ ເອົາໄປຕັດຄໍໃຫ້ຂ້ອຍນີ້ ຂ້ອຍດີໃຈ. ເທົ່ານັ້ນແຫຼະ. ເຈົ້າຊິວ່າເຖື່ອນ ເຈົ້າຊິວ່າບໍ່ເຖື່ອນກໍຢ່າ, ແຕ່ວ່າຕາທຳລາວບໍ່ເຮັດດອກ. ເຈົ້າເບິ່ງໄປ ສຸດທ້າຍເຈົ້າຈັ່ງຊິຮູ້ດອກ. ຊິແມ່ນທຳ ຊິແມ່ນໃຜກະຢ່ານະ ທີ່ໄປຈັບຜະເດັດການມາ ຂ້ອຍຊິດີໃຈ. ເຈົ້າຊິວ່າປ່າເຖື່ອນ ເຈົ້າກໍວ່າ, ແຕ່ວ່າລາວແດງຂ້າຄົນ 300,000 ຄົນ 400,000 ຄົນຫັ້ນນະ, ໃຜເຖື່ອນໃຜບໍ່ເຖື່ອນກໍເບິ່ງເອົາ. ເຈົ້າໄປເບິ່ງເອົາເດີ ລາວຈ້ວງເດີ. ພວກລາວແດງນີ້ສັນຕິພາບແລ້ວນະ, ກິນນ້ຳສາບານຢູ່ວັດອົງຕື້, ກອດກັນ, ຮ້ອງເພງໃສ່ກັນ, ດີອົກດີໃຈວ່າມາລວມກັນ, ສຸດທ້າຍແລ້ວເອົາເຂົາໄປຂ້າ. ໃສ່ຄວາມຫາເລື່ອງໃສ່ພະເຈົ້າແຜ່ນດິນ. ແລະຢູ່ໃສພວກສະຫະປະຊາຊາດເຄີຍທວງຫາບໍ່? ອັນເຈົ້າຊີວິດ ເຄີຍທວງຫາບໍ່? ເຈົ້ານາຍ ເຄີຍທວງຫາບໍ່? ອັນຂ້າລາຊະການລາວທີ່ເຂົາເອົາໄປຂ້າໄປແກງກັນໂດຍບໍ່ໄດ້ຜິດຄວາມຜິດ, ເຂົາບໍ່ໄດ້ຜິດຫຍັງນະ, ເຂົາໄປຮຽນອາເມລິກາຊື່ໆກໍວ່າຜິດນະ ດຽວນີ້ນະ. ຄັນແນວນີ້ ຄັນຜູ້ໃດໄປຮຽນອາເມລິການີ້ວ່າມັນຜິດນະ, ເອົາໄປຂ້າຖິ້ມເບິດ, ສະແດງວ່າຊິໄດ້ຂ້າເບິດພວກທູດພວກທີດໝູ່ນີ້, ຜູ້ໃດໄປອາເມລິການະ ຊິໄດ້ໄປຂ້າຖິ້ມເບິດນະ. ຜູ້ໃດມາອາເມລິກາໄປຂ້າຖິ້ມເບິດ, ເພາະມັນໄປພົວພັນອາເມລິກາ, ມັນໄປພົວພັນ CIA. ໝູ່ຂອງຂ້າພະເຈົ້ານີ້ນະ ມີເງິນໂດລາຢູ່ໃນຖົງນີ້ ມັນຈັບໄປຜູກໄວ້ຕາກແດດ. ຮະ? ອັນໃດຖືກອັນໃດຜິດ ພວກເຈົ້າກໍເບິ່ງເອົາ ວ່າມັນຖືກຫຼືມັນຜິດ. ມັນບໍ່ຊົ່ວກວ່າອີຕາທຳບໍ? ມັນບໍ່ເລວກວ່າອີຕາທຳບໍ? ເອົາຄົນໄປທຸບຜູກຕາກແດດ. ຈັບບັກມາດູໂຣມາກໍຍັງບໍ່ໄດ້ທຸບໄດ້ຕີມັນໃດ໋, ຍັງໄດ້ໃຫ້ມັນ ຢ້ານຫົວມັນແຕກ ເອົາຫຍັງສວມຫົວໄວ້ ບໍ່ໃຫ້ມັນຫົວແຕກ. ຢ້ານມັນເຈັບມັນປວດ. ຄັນແມ່ນຂ້ອຍນີ້ ສຸດທ້າຍປືນສັບໜ້າຜາກມັນພຸ້ນແຫຼະ. ນັ້ນແຫຼະ ຄິດເອົາຕິເຈົ້າ. ມັນຂ້າຄົນເທົ່າໃດ ບັກມາດູໂຣກໍໄດ້ ເບິດເທົ່າໃດ? ຄົນເວເນຊູເອລາໜີເບິດ ໜີ 10 ກວ່າລ້ານຄົນນະ, 10 ລ້ານຄົນນະ ໜີຈາກເວເນຊູເອລາ. ໄລ່ເບິ່ງດູ. ແລະລາວແດງນີ້ຂ້າຄົນນີ້ ຢູ່ໃສກົດໝາຍ ຢູ່ໃສ? ມີສະຫະປະຊາຊາດອົງໃດໂຕໃດໄປລົງໂທດລາວນີ້ນະ? ຊ້ຳບໍ່ໜຳໄປຊ່ອຍມັນຊ້ຳ, ໄປຊ່ອຍມັນຊ້ຳ, ຍົກຍໍປໍປັ້ນມັນອີກ. ວ່າມັນເປັນຄົນດີ ວ່າມັນຖືກຕ້ອງ. ຢູ່ບ່ອນໃດພວກເຈົ້າເຫັນນັ້ນນະ? ແລ້ວອາເມລິກາກັບພວກຢູໂຣບລົງແຊງຊັນຣັດເຊຍ ວ່າເອົານ້ຳມັນໄປຊື້ນ້ຳມັນ ຂາຍນ້ຳມັນກັນແບບກັບເວເນຊູເອລາຫັ້ນນະ. ຝຣັ່ງເສດກໍຈັບຄືກັນ, ຈັບໄປແລ້ວກໍປ່ອຍ. ຂຽນໄວ້ ເຂົາມາຂຶ້ນສານ, ຈ້າງເຂົາກໍບໍ່ມາ, ພວກເຂົາບໍ່ໄດ້ຄິດ, ເຂົາບໍ່ໄດ້ຢ້ານເຈົ້າ. ຜູ້ໃດກໍກ່າວຫາອີຕາທຳວ່າລາວອ່ອນແອ, ລາວເຂົ້າຂ້າງປູຕິນ. ດຽວນີ້ລາວຈັບເຮືອກຳປັ່ນຂອງບັກປູຕິນ ກໍມາຕິອີກ ວ່າອາເມລິກາໃຊ້ຄວາມອຳນາດແຕ່ໂຕເອງ. ແນວໃດກໍບໍ່ຖືກນະວ່າຊັ້ນ, ຂີ່ໃສ່ນ້ຳກໍຜິດ ຂີ່ໃສ່ບົກກໍຜິດ, ອາເມລິການີ້ນະ ຖືກແຕ່ພວກເພິ່ນດຽວນີ້ນະ. ດັ່ງນັ້ນພີ່ນ້ອງເບິ່ງເອົາເດີ ກົດໝາຍລະຫວ່າງປະເທດທີ່ພວກເພິ່ນເວົ້ານະ, ຂ້າພະເຈົ້າວ່າມັນບໍ່ມີອັນໃດດອກດີສຳລັບປະຊາຊົນຫັ້ນນະ. ພວກເຂົ້າຂ້າງຜະເດັດການນີ້ນະ ບໍ່ມີ. ມັນດີບ່ອນໃດ? ອ້າວ ອາເມລິກາຈັບເຮືອຣັດເຊຍແລ້ວ, ພີດ ເຮັກເຊັດວ່າບໍ່ສົ່ງ, ຈັບພວກທີມເວີກ, ຈັບພວກອັນ ເຂົາຮ້ອງວ່າມາຣີນ ອັນມາແຣງຫັ້ນນະ, ມາແຣງໝາຍຄວາມວ່າພວກຄົນງານໃນເຮືອແຫຼະ, ຈັບມາຂຶ້ນສານ, ຈັບມາຂຶ້ນສານອາເມລິກາ. ພວກນັ້ນບໍ່ດີໃຈ. ພ້ອມທີ່ຕາທຳເວົ້າວ່າ ອັນນັ້ນນະ ກຣີນແລນຊິມາເປັນຂອງຂ້ອຍຊື່ໆນະ, ຄົນຝຣັ່ງຖຽງກັນຈົນຕາສວດອອກ ພີ່ນ້ອງ. ຊັງອາເມລິກາຈົນຕາສວດ. ເຫັນຝຣັ່ງນີ້ລະຖຽງກັນເບິດມື້ເບິດເວັນເລື່ອງອັນ ເຂົາອັນເວົ້າວ່າອັນກຣີນແລນກໍຊິເອົານີ້ນະ, ທັງໆທີ່ເຂົາບໍ່ທັນໄດ້ເອົາ, ເຂົາຍົວະຊື່ນະ, ກະຖຽງກັນຈົນຕາສວດ. ບັດເວົ້າໄປເວົ້າມາເພິ່ນວ່າຈັ່ງໃດ? ພວກນັກການເມືອງຝຣັ່ງເດີ ຖຽງກັນນີ້, ຂ້າພະເຈົ້າເບິ່ງມື້ເຊົ້ານີ້ ວ່າ ວ່າຊັ້ນ ກໍສູ້ເຂົາໄດ້ ໄລ່ອາເມລິກາໜີໄດ້ ເພິ່ນວ່າ ໃຫ້ມັນອອກໄປເລີຍ ອອກໄປຈາກອັນນາໂຕນີ້ ວ່າຊັ້ນເດ້. ນັກການເມືອງຝຣັ່ງຜູ້ໜຶ່ງ ຂ້າພະເຈົ້າຈະບໍ່ເວົ້າຊື່ເດີ້. ບາດນີ້ນັກການເມືອງໃຫຍ່ເດ້ ພວກລຸ້ນເດີທັງນັ້ນແຫຼະ ນັກການເມືອງຝຣັ່ງຫັ້ນ ພວກຫົວໃສທັງນັ້ນແຫຼະ. ບາດນີ້ຜູ້ໜຶ່ງເພິ່ນວ່າ ຄັນອັນປະເທດອັນແດນມາກບໍ ແດນມາກນີ້ເຫັນດີນຳກະຊິເອົາທະຫານໄປຊ່ອຍຢູ່. ເອົາທະຫານໄປຊ່ອຍແດນມາກໄດ໋ ຖ້າແດນມາກຕ້ອງການ. ໂອ້ຍ ເຈົ້າຊິເອົາທະຫານໃສໄປຕ້ານອາເມລິກາ ໄປສູ້ກັບອາເມລິການະ? ຝຣັ່ງເສດຊິເອົາທະຫານໃນໃສ? ພຽງແຕ່ຊິເອົາທະຫານໄປຊ່ອຍອັນເຊເລັນສກີຊື່ໆ ກໍຍັງບໍ່ໄດ້ແລ້ວ ພີ່ນ້ອງເອີຍ. ຮ້ອງໂວຍວາຍຊິຕາຍແລ້ວ. ພາກັນໂວຍວາຍ. ດຽວນີ້ເອົາລົດໄຖມາລ້ອມມັນຕວກໄອແຟນແລ້ວ ດຽວນີ້ເອົາລົດຕຣັກເຕີມາລ້ອມຕວກໄອແຟນແລ້ວ ວ່າຫຼຸບທຶນ ເສດຖະກິດຝືດເຄືອງ. ຂະໜາດວ່າບໍ່ທັນໄປຮອດໃສນະ ເອົາລົດຕຣັກເຕີມາອ້ອມຕວກໄອແຟນແລ້ວ. ໄປເບິ່ງແມ້ ຄັນບໍ່ແມ່ນ ມີແຕ່ລົດຕຣັກເຕີໄປອ້ອມຕວກໄອແຟນນັ້ນນະ. ນີ້ແຫຼະພີ່ນ້ອງ ໃຫ້ເບິ່ງເອົາ. ແລ້ວພວກນັກການເມືອງເຫຼົ່ານີ້ນັ້ນ ມັນເປັນຫຍັງມັນຈັ່ງວ່າພ້ອມພວກຄອມມິວນິດ? ມັນໄດ້ປະໂຫຍດ ມັນໄດ້ປະໂຫຍດນຳພວກປະເທດເລັກປະເທດນ້ອຍຫັ້ນນະ. ມັນໂວຍວາຍເພາະມັນ ເປັນຫຍັງຝຣັ່ງຈັ່ງໂວຍວາຍແຮງກວ່າໝູ່? ປະເທດອື່ນເຂົາບໍ່ໄດ້ເວົ້າຫຼາຍປານໃດດອກ, ເຂົາເວົ້າເລັກໆນ້ອຍໆ ແຕ່ເຂົາບໍ່ໂວຍວາຍ ເພາະວ່າເຂົາຮູ້ແລ້ວວ່າຖ້າຂາດອາເມລິການັ້ນນະ ຈະຖືກຣັດເຊຍຢຽບໂລດ. ເອົາແມ ສູ້ກັບຣັດເຊຍບໍ່ໄດ້. ເບິດຢູໂຣບໄລ່ງົບປະມານແລ້ວ, ງົບປະມານດ້ານການທະຫານນີ້ ປະເທດຝຣັ່ງເສດກໍ 51 ພັນລ້ານ 52 ພັນລ້ານ ປະມານນັ້ນ 60 70 ປະມານນັ້ນ. ປະເທດຈີນກໍ 200 ພັນລ້ານ 200 ພັນລ້ານ ປະມານນັ້ນ. ແຕ່ອາເມລິກາດຽວນີ້ 900 ຫາ 800 ພັນລ້ານ ງົບປະມານການທະຫານຊື່ໆໃດ໋. ຍັງມີງົບປະມານດ້ານອື່ນໆອີກ, ດ້ານສັງເກດການບໍ, ດ້ານຄວາມໝັ້ນຄົງບໍ, ໄລ່ແລ້ວເປັນ 1,200 ລ້ານ. ແຕ່ວ່າໂດນັລ ທຣຳຈະຂຶ້ນ 2026 ຫາ 27 ນີ້ນະ, ປີທີ່ມານີ້ນະ ຈະຂຶ້ນເປັນ 1,500 ຫາ 2,000 ລ້ານ. 2,000 ພັນລ້ານເດ້ 2,000 ພັນລ້ານເດ້ ພີ່ນ້ອງ. ນີ້ອາເມລິກາ ແລະ ປະເທດເຫຼົ່ານັ້ນນະ ງົບປະມານການທະຫານນະ ລວມກັນຍັງບໍ່ທໍ່ ເບິດທຸກປະເທດລວມກັນຍັງບໍ່ທໍ່ອາເມລິກາຜູ້ດຽວ. ແລະ ປະເທດໃດຊິມາເງີຍຫົວສູ້? ຣັດເຊຍ, ຈີນ. ກໍເຮັດໂລດແຫຼ້ວ. ຢາກເຮັດສັງຄົມໂລກ ສົງຄາມໂລກທີສາມກໍເຮັດໂລດ. ລຸງກໍຍັງວ່າຢາກໃຫ້ເຮັດແຕ່ດົນແລ້ວ ສົງຄາມໂລກຄັ້ງທີສາມ ລ້າງຄົນຊົ່ວໄປຊະ. ມີໝາໂຕໜຶ່ງເຂົ້າມາຟັງລຸງ ພິມພາສາລາວບໍ່ຖືກ. ກໍຢ່າເຂົາແຫຼະ. ກໍຢ່າເຂົາ ຄຳໃຫ້ເຂົາຂຽນແດ່ ໃຫ້ເຂົາລະບາຍແດ່ເນາະ. ດັ່ງນັ້ນພີ່ນ້ອງເບິ່ງ ເຮົາເວົ້າຕາມຄວາມຈິງເດີພີ່ນ້ອງ. ອັນຄົນທີ່ວ່າກົດໝາຍສາກົນເພິ່ນນັ້ນນະ ບັກມາດູໂຣຂ້າຄົນມາຈັກປີແລ້ວ? ຕັ້ງແຕ່ອູໂກ ຊາເວສ ຍຶດເອົາຂອງອາເມລິກາ, ຍຶດເອົາບໍລິສັດນ້ຳມັນເຂົາ. ສະບາຍດີຍາລຸງໂພ. ຍຶດເອົາອັນນັ້ນນະ, ຍຶດເອົານ້ຳມັນເຂົາ, ໄລ່ເຂົາໜີ. ເອົາເງິນເຂົາວ່າຊັ້ນໄປ. ໄດ້ເງິນເຂົາມາແລ້ວກໍມາແຈກ, ມາແຈກ. ສຸດທ້າຍລະບໍລິຫານບໍ່ເປັນໄດ໋, ກິນເດ້, ພາກັນກິນ. ທຸກລົງ, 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 ທຸກລົງ. 30-40 ປີຜ່ານມາແລ້ວ ມັນເບິດໄດ໋ບາດນີ້ໄດ໋. ມັນເບິດຄຸນຄ່າເງິນເຫຼົ່ານັ້ນ, ມັນເບິດແລ້ວ. ທຳອິດມັນຄືຊິລວຍແດ່, ບໍລິຫານບໍ່ເປັນເນາະ. ແບບດຽວຄືລາວແດງເຂົ້າມາທຳອິດນັ້ນແຫຼະ, ກໍມາຍຶດເອົາເບິດນະ. ບາດແລ້ວກໍທຸກລົງ, ທຸກລົງ ຈົນວ່າບໍ່ມີອັນກິນຫັ້ນນະ. ຈັ່ງໄດ້ມາຂາຍປະເທດຄູ່ມື້ນີ້ນະ, ກໍເປັນຈັ່ງຊັ້ນ. ໃນເມື່ອຈັ່ງຊັ້ນແລ້ວພີ່ນ້ອງ, ອາເມລິການີ້ ຕອນ